ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ໃຈກາງເມືອງສາມັກຄີໄຊ ແຂວງອັດຕະປືນັ້ນເອງພີ່ນ້ອງ. ເມືອງສາມັກຄີໄຊກໍຖືວ່າເປັນເມືອງເອກຂອງແຂວງອັດຕະປືເນາະ. ສຳລັບວິດີໂອນີ້ ອຸ່ນໃຈຈະພາທຸກທ່ານໄປເບິ່ງບັນຍາກາດການເດີນທາງ ລະຫວ່າງອັດຕະປືຫາທ່າແຂກ ແຂວງຄຳມ່ວນພີ່ນ້ອງ. ປາດໂທ້ ມື້ນີ້ກໍຖືວ່າເປັນມື້ທີ່ເດີນທາງໄກທີ່ສຸດເລີຍພີ່ນ້ອງ 400 ກວ່າກິໂລແມັດ ເກືອບ 500 ເນາະ ຕາມອຸ່ນໃຈເຊັກເບິ່ງຢູ່ໃນ GPS ເນາະ ຢູ່ໃນ Google ກໍປະມານ 490 ກິໂລແມັດພີ່ນ້ອງ ອອກຈາກເມືອງແຫ່ງນີ້ໄປຫາທ່າແຂກເນາະ. ກໍລອງໄປເບິ່ງບັນຍາກາດສອງຂ້າງທາງນຳກັນພີ່ນ້ອງ ວ່າຈະມີບັນຍາກາດເປັນຈັ່ງໃດ ຖະໜົນຫົນທາງເປັນຈັ່ງໃດ ແລ້ວກໍເຮົາຈະໃຊ້ເວລາຫຼາຍປານໃດນະພີ່ນ້ອງ. ໄປລຸຍນຳກັນເລີຍ ອອກເດີນທາງເລີຍບາດນີ້. ສະພາບອາກາດຕອນເຊົ້າມື້ນີ້ກໍຄືອຸນຫະພູມຢູ່ທີ່ປະມານ 30 ອົງສາເຊລຊຽສນະ ກໍຖືວ່າບໍ່ຮ້ອນບໍ່ໜາວ ແຕ່ກໍຮ້ອນໜ້ອຍໜຶ່ງພີ່ນ້ອງ ແລ້ວກໍແດດຍັງບໍ່ທັນແຮງປານໃດ. ຕອນນີ້ກໍເລີ່ມສວຍເຕີບລະ ບໍ່ແມ່ນຕອນເຊົ້າ ປະມານ 10 ໂມງພີ່ນ້ອງ. ໂອເຄ ເອົາ ບາດນີ້ເບິ່ງບັນຍາກາດໄປນຳກັນ. ຂໍອວຍພອນໄຊໃຫ້ທ່ານຈົ່ງເດີນທາງດ້ວຍຄວາມສະຫວັດດີພາບ. ກໍຖືວ່າຕອນນີ້ເຮົາເດີນທາງອອກຈາກອັດຕະປືເນາະ ເມືອງສາມັກຄີໄຊພີ່ນ້ອງ ແຕ່ວ່າກໍຍັງຢູ່ໃນແຂວງອັດຕະປືຫັ້ນລະ. ໂອເຄ ບາດນີ້ລຸຍພີ່ນ້ອງ. ແຕ່ວ່າບັນຍາກາດເຂດນີ້ກໍຍັງງາມໆ ພູຜາປ່າໄມ້ ສະອອນນ້ຳພຸເນາະ ໂດຍສະເພາະທາງຊ້າຍມືພີ່ນ້ອງ ພູໃຫຍ່ສູງເລີຍ ຍັງມີໝອກປົກຄຸມຢູ່ເທິງພູ ຈອມພູ. ຫຼັງຈາກອອກຈາກໃນເມືອງມາກະຫຼາຍກິໂລພໍສົມຄວນ. ຕອນນີ້ກໍຄືມາຮອດເຂດບ້ານພູຄຳ ແລ້ວກໍເປັນທາງແບ່ງເນາະພີ່ນ້ອງ ເປັນທາງແຍກລະຫວ່າງເສັ້ນທາງເລກທີ 16 ກັບເສັ້ນທາງເລກທີ 16A. ຄັນຖ້າໄປຊື່ໆກໍຄືເສັ້ນທາງເລກທີ 16 ໄປຜ່ານທາງເຊກອງພີ່ນ້ອງ ແຕ່ກໍສາມາດເຂົ້າໄປທີ່ປາກເຊໄດ້ເນາະ ປາກເຊ ຫຼືວ່າອອກໄປເຊື່ອມໃສ່ເສັ້ນທາງເລກທີ 13 ໄດ້. ລ້ຽວຊ້າຍໄປນີ້ກໍໄດ້ເຊັ່ນກັນເນາະ ອຸ່ນໃຈຈະໃຊ້ທາງເສັ້ນນີ້ ເລກທີ 16A ພີ່ນ້ອງ. ທາງເສັ້ນນີ້ຈະໄປຜ່ານເຂດປາກຊ່ອງເນາະ ປາກຊ່ອງ ແລ້ວກໍໄປເຂົ້າປາກເຊ ຜ່ານປາກເຊ. ແຕ່ວ່າເສັ້ນທີ 16 ເມື່ອກີ້ນີ້ສາມາດເວັ້ນປາກເຊໄດ້ເນາະ ຖ້າຫາກວ່າບໍ່ຢາກຜ່ານປາກເຊກໍໄດ້ເຊັ່ນກັນ. ໂອເຄ ບາດນີ້ລອງໄປເບິ່ງບັນຍາກາດທາງເສັ້ນນີ້ນຳກັນເນາະ. ໄດ້ຍິນເພິ່ນວ່າມີບາງຈຸດບາງບ່ອນຂຶ້ນພູສູງຊັນພໍສົມຄວນ ແລ້ວກໍມີວິວບັນຍາກາດສອງຂ້າງທາງທີ່ສວຍງາມສົມຄວນວ່າຊັ້ນເນາະ. ໄປເບິ່ງນຳກັນ. ເຂົ້າມາທາງເສັ້ນນີ້ ເສັ້ນທາງເລກທີ 16A ນີ້ກໍຮູ້ສຶກວ່າກວ້າງຂຶ້ນໜ້ອຍໜຶ່ງເນາະ ຖະໜົນກວ້າງຂຶ້ນໜ້ອຍໜຶ່ງ ທຽບໃສ່ເສັ້ນທາງທີ່ເຮົາອອກຈາກຕົວເມືອງມາ ກໍຄືເສັ້ນທາງເລກ 1L. ແຕ່ວ່າສະພາບພື້ນຜິວຖະໜົນຖືວ່າດີ ແລ້ວກໍງຽບສະຫງົບ ລົດບໍ່ຫຼາຍພີ່ນ້ອງ ງຽບໆແບບນີ້ເລີຍ. ສອງຂ້າງທາງກໍຖືວ່າສວຍງາມ ກໍຄືທີ່ເຫັນຢູ່ທາງໜ້າເລີຍ ເປັນສາຍພູທີ່ວ່າສູງຊັນ ແລ້ວກໍຍາວພີ່ນ້ອງ. ບັນຍາກາດດີຫຼາຍ. ໂທ້ ພີ່ນ້ອງ ເຂດນີ້ສອງຂ້າງທາງກໍຖືວ່າເປັນໄຮ່ເຂົ້າ ໄຮ່ເຂົ້າ ແລ້ວກໍສວນມັນຕົ້ນຂອງປະຊາຊົນຢູ່ເຂດນີ້. ຕາມເບິ່ງສະພາບດິນເນາະ ກໍເປັນດິນດຳນ້ຳຊຸ່ມ ພືດນານາພັນຕ່າງໆ ກໍຖືວ່າຂຽວງາມ ອຸດົມສົມບູນເລີຍ ເພາະວ່າ ເຂດນີ້ເປັນເຂດລຸ່ມຕ່ຳໜ້ອຍໜຶ່ງ ແຕ່ວ່າອ້ອມຮອບໄປດ້ວຍພູຜາປ່າໄມ້ ກໍຖືວ່າອາກາດໜ້າຈະຊຸ່ມແດ່ເຂດນີ້ ປູກຫຍັງກໍຄືຊິງາມເນາະ. ສັງເກດເບິ່ງແຕ່ສີດິນພີ່ນ້ອງ. ເຂດນີ້ມີເຂື່ອນໄຟຟ້າ ອັນນີ້ຈະເປັນເຂື່ອນໄຟຟ້າເຊນ້ຳນ້ອຍ 1 ຢູ່ເຂດທາງຂວາມືເນາະ ເພາະວ່າຈະເປັນແມ່ນ້ຳ ຊິແມ່ນແມ່ນ້ຳເຊນ້ຳນ້ອຍນັ້ນແຫຼະ ເຂົ້າໄປຂວາມືນີ້. ຕອນນີ້ກໍຖືວ່າລົງມາລຸ່ມພີ້ແລ້ວພີ່ນ້ອງ. ຫຼັງຈາກເຫັນວິວຢູ່ເທິງພຸ້ນ ຕອນນີ້ເຮົາກໍລົງມາລຸ່ມ ບໍ່ແນ່ໃຈວ່າທາງໜ້າມີທາງຂຶ້ນຕື່ມບໍ່ ກໍລອງໄປລຸ້ນນຳກັນ. ສ່ວນວ່າສະພາບເສັ້ນທາງອອກຈາກເທິງລົງມາລຸ່ມນີ້ກໍມີສອງສາມບ່ອນທີ່ວ່າເປ່ເພພໍສົມຄວນ. ກະຖືວ່າຕອນນີ້ເຮົາເຂົ້າສູ່ແຂວງຈຳປາສັກເນາະ ຫຼັງຈາກອອກຈາກແຂວງອັດຕະປື ກ້າວເຂົ້າສູ່ແຂວງຈຳປາສັກ. ກະໝາຍຄວາມວ່າຕອນນີ້ອອກຈາກນີ້ໄປຫາເຂດປາກຊ່ອງກໍອາດຈະບໍ່ໄກລະພີ່ນ້ອງ. ຄັນຮອດປາກຊ່ອງແລ້ວກໍຍັງໜ້ອຍດຽວກໍໄປຮອດປາກເຊ. ສະພາບຖະໜົນຫົນທາງກໍຍັງດີເໝືອນເດີມພີ່ນ້ອງ, ມີແຕ່ບາງຈຸດບາງບ່ອນເຂດຂຶ້ນພູລົງພູກໍຈະມີການເປ່ເພເລັກນ້ອຍເຖິງປານກາງ. ແຕ່ສະພາບລວມແລ້ວກໍຍັງດີ, ລົດກໍຍັງບໍ່ຫຼາຍ, ງຽບສະຫງົບ. ຫຼັງຈາກລົງພູແລ້ວກໍຂຶ້ນມາຕື່ມບາດໜຶ່ງ, ຕອນນີ້ກໍຄືມາຢູ່ເທິງ ກໍຖືວ່າເປັນພູທີ່ວ່າສູງພໍສົມຄວນ ແລ້ວກໍມີບ້ານເຮືອນປະຊາຊົນ ບ້ານນ້ອຍໆ ອາໄສຢູ່ລຽບສອງຂ້າງທາງ. ຕອນນີ້ຄວາມສູງຢູ່ປະມານ 800 ປາຍເນາະ, ເກືອບ 900 ແມັດຈາກໜ້ານ້ຳທະເລ. ຖືວ່າລົມເຢັນຈ່ອຍໆຕະຫຼອດເວລາ. ເນື່ອງຈາກວ່າຢູ່ເຂດສູງ ຕົ້ນໄມ້ໃຫຍ່ກໍບໍ່ມີຫຼາຍປານໃດ, ຈະມີລົມຕະຫຼອດເລີຍ. ເຂດນີ້ກໍຄືມາຮອດເຂດປາກຊ່ອງແດນໜາວພີ່ນ້ອງ. ອາກາດຢູ່ຂ້າງນອກນີ້ຖືວ່າເຢັນເລີຍລະຕອນນີ້, ເພາະວ່າຄວາມສູງຢູ່ປະມານ 1000 ກວ່າແມັດພີ່ນ້ອງ, ເກືອບ 200 ແມັດ. ຢູ່ເຂດນີ້ມີລົມເຢັນຈ່ອຍໆຕະຫຼອດ. ຕອນນີ້ຢູ່ປະມານ 24-25 ອົງສາເຊລຊຽສ. ແລ້ວກະຄົນປູກກາເຟຫຼາຍເຂດນີ້ ສອງຂ້າງທາງເນາະ, ບາງຄົນຖືວ່າສວນຫຼັງບ້ານກໍເປັນສວນກາເຟໝົດລະ. ກາເຟມີຢູ່ທຸກແຈທຸກມຸມ. ຢູ່ເຂດປາກຊ່ອງນີ້ກໍຄືຈະມີປ່າໄມ້ແປ້ກພີ່ນ້ອງ, ສວນໄມ້ແປ້ກ. ສອງຂ້າງທາງນີ້ກໍຄືໄມ້ແປ້ກ. ຄວາມຈິງແລ້ວຢູ່ເຂດລາວເຮົາກໍຈະມີຢູ່ເຂດປາກຊ່ອງນີ້ ແລ້ວກໍຢູ່ຊຽງຂວາງ, ຊຳເໜືອກໍມີ ແຕ່ບໍ່ຫຼາຍເນາະ. ໄມ້ແປ້ກ ຈະຢູ່ບ່ອນສູງບ່ອນໜາວ ອາກາດແຫ້ງ. ຂໍແວະກິນກາເຟແປັບໜຶ່ງພີ່ນ້ອງ, ຂໍແວະດື່ມກາເຟແປັບໜຶ່ງເນາະ, ບໍລະເວນຄາເຟ ຢູ່ລະຫວ່າງທາງເລີຍ. ນີ້ກໍຄືສວນກາເຟພີ່ນ້ອງ ຢູ່ລະຫວ່າງທາງ, ກໍຖືວ່າເປັນຈຸດເຊັກອິນສຳລັບນັກເດີນທາງທັງຫຼາຍ. ອາກາດນີ້ເຢັນເລີຍພີ່ນ້ອງ, ເກືອບວ່າຢາກໜາວຊ້ຳເນາະ. ຂໍແວະດື່ມກາເຟຈັກຈອກກ່ອນໄປຕໍ່ພີ່ນ້ອງເອີຍ. ວ້າວ ຕອນນີ້ກາເຟກໍກຳລັງເປັນໝາກເນາະ, ເປັນໝາກ ອາດຈະຢູ່ໄກໜ້ອຍໜຶ່ງ, ເຫັນເປັນໝາກຫຼາຍເລີຍ. ໂອເຄພີ່ນ້ອງ, ຫຼັງຈາກກິນກາເຟຕໍ່ແລ້ວ ຈັກໜ່ອຍກໍຊິເດີນທາງຕໍ່ແລ້ວນະ, ກໍບໍ່ໄກຈາກປາກເຊລະ. ປາກຊ່ອງໄຮແລນ ກໍຖືວ່າເມືອງປາກຊ່ອງເປັນເມືອງທີ່ວ່າດິນດຳນ້ຳຊຸ່ມ, ແລ້ວກະເມືອງທີ່ວ່າເປັນພູພຽງທີ່ວ່າສູງເນາະ ປູກກາເຟໄດ້ດີເລີຍລະພີ່ນ້ອງ. ຄວາມສູງຢູ່ທີ່ປະມານ 1,294 ແມັດຈາກໜ້ານ້ຳທະເລພີ່ນ້ອງ ກໍຖືວ່າສູງພໍສົມຄວນ. ເອົາ ບາດນີ້ໄປຕໍ່ພີ່ນ້ອງ ເດີນທາງຕໍ່. ຮອດແລ້ວທາງແຍກ ໄປຊື່ໆກໍຄືໄປນະຄອນປາກເຊ ອອກຈາກນີ້ໄປ 52 ກິໂລແມັດ ລ້ຽວຂວາໄປເຊກອງ 79 ກິໂລແມັດພີ່ນ້ອງ. ອັນນີ້ກໍເປັນເຂດໃຈກາງເມືອງປາກຊ່ອງ ແດນໜາວພີ່ນ້ອງ. ຄວາມສູງນີ້ບໍ່ໃຫ້ວ່າເນາະ ເຂດນີ້ເປັນພັນແມັດຈາກໜ້ານ້ຳທະເລ. ຄວາມໜາວນີ້ຖືວ່າໜາວຕະຫຼອດປີ ຂະໜາດວ່າຕອນນີ້ ຕົວຢ່າງວ່າທຽບໃສ່ຢູ່ນະຄອນຫຼວງວຽງຈັນເນາະ 30 ປາຍອົງສາ ຮ້ອນແທ້ຮ້ອນວ່າພີ່ນ້ອງ. ບາດມານີ້ 22 ອົງສາ ອາດຈະຫຼຸດເນາະ ແຕ່ວ່າຕອນນີ້ເບິ່ງຢູ່ໃນລົດ ໂຊອອກປະມານ 22 ແຕ່ວ່າອອກໄປນອກແທ້ໆ ຄືວ່າໜາວແຮງພີ່ນ້ອງເອີຍ ບວກກັບມີລົມ. ບາດນີ້ເຮົາມຸ່ງໜ້າເຂົ້າໄປສູ່ນະຄອນປາກເຊພີ່ນ້ອງ ເຮົາອາດຈະໄປແວະກິນເຂົ້າຊອຍຢູ່ຫັ້ນກ່ອນເຮົາຈະເດີນທາງໄປທ່າແຂກຕໍ່ເນາະ. ຮູ້ສຶກວ່າຕັ້ງແຕ່ເຂົ້າມາເມືອງນີ້ ທ້ອງຟ້ານີ້ມືດຄຶ້ມຕະຫຼອດເລີຍ ປານຝົນຊິຕົກແນ່ ແຕ່ວ່າໜາວແບບນີ້ກໍຄືຊິບໍ່ຕົກເທື່ອ ຫຼືວ່າຕັ້ງເປັນສະໄຕແບບນີ້ບໍ ເຂດນີ້. ອອກຈາກນີ້ໄປຫາປາກເຊ ຖະໜົນຫົນທາງຖືວ່າກວ້າງໃຫຍ່ ທາງດີ ສະດວກສະບາຍພີ່ນ້ອງ. ອອກຈາກເຂດໂຕເມືອງປາກຊ່ອງມາກໍມີແຕ່ລົງພີ່ນ້ອງ ກໍຈະລົງໄປເລື້ອຍໆ ເພາະວ່າເຂດໂຕເມືອງປາກຊ່ອງນີ້ເປັນຈຸດທີ່ວ່າສູງເນາະ. ຕອນນີ້ເຮົາຈະລົງໄປຫາປາກເຊ ນະຄອນປາກເຊ. ຖະໜົນຫົນທາງຄັກຫຼາຍພີ່ນ້ອງ. ເປັນຖະໜົນສີ່ເລນ ລຽບກິບເລີຍເນາະ. ຢາກໄດ້ແບບນີ້ໄປໄວ້ຢູ່ພາກເໜືອລາວຈັກເສັ້ນເດ້ເນາະ. ສຸດຍອດ. ຂີ່ລົດນີ້ກໍເກືອບບໍ່ສະເທືອນດາກພຸ້ນແຫຼະພີ່ນ້ອງເອີຍ. ອອກຈາກເມືອງປາກຊ່ອງມາ ອອກຈາກເຂດຕົວເມືອງມາກໍເລີ່ມເຫັນແດດແລ້ວພີ່ນ້ອງ. ເມື່ອກີ້ຢູ່ເທິງພູພຸ້ນ ຮູ້ສຶກວ່າມືດຕະຫຼອດເລີຍ ບໍ່ມີແດດ ແຕ່ວ່າຕອນນີ້ເລີ່ມມາລະ. ລະຫວ່າງທາງເສັ້ນນີ້ກໍຈະມີສະຖານທີ່ທ່ອງທ່ຽວເປັນຈຸດໆນະ ບໍ່ວ່າຈະເປັນບ່ອນແວະຊິມກາເຟ ກິນກາເຟ ຫຼືວ່ານ້ຳຕົກຕາດພີ່ນ້ອງ. ໂດຍສະເພາະກໍຈະມີຕາດຝານ ຕາດເຍືອງ ຕາດຄູ ແລ້ວກໍສະຖານທີ່ທ່ອງທ່ຽວຕ່າງໆ. ກໍຖືວ່າເປັນເມືອງທ່ອງທ່ຽວອີກເມືອງໜຶ່ງຢູ່ເຂດປາກຊ່ອງ. ປະມານ 20 ປາຍຫຼັກກ່ອນຊິຮອດນະຄອນປາກເຊ ກໍຈະມີດ່ານແບບນີ້ເນາະ ສຳລັບເກັບເງິນພີ່ນ້ອງ. ແປັບໜຶ່ງ ໄປເບິ່ງວ່າທໍ່ໃດພີ່ນ້ອງເອີຍ. 30,000 ກີບ 30,000 ກີບເນາະ. ກໍຖືວ່າຕັ້ງແຕ່ອອກຈາກແຍກປາກຊ່ອງເນາະ ແຍກຢູ່ຕົວເມືອງປາກຊ່ອງມາ ກໍມີແຕ່ລົງກັບລົງພີ່ນ້ອງ ລົງຢ່າງດຽວ ຈົນຮອດນະຄອນປາກເຊພຸ້ນລະ ຄິດວ່ານີ້ ຈະລົງໄປເລື້ອຍໆ. ແຕ່ ວ່າກໍຍອມຮັບວ່າທາງດີພີ່ນ້ອງ. ບ່ອນໃດທາງດີເພິ່ນກໍຕ້ອງໄດ້ເກັບເງິນເນາະ ຕ້ອງໄດ້ເກັບເງິນ. ທາງເສັ້ນນີ້ບໍ່ຮູ້ວ່າເພິ່ນໄລ່ແຕ່ໃສໄປເກັບເງິນ ເພາະວ່າກ່ອນຈະເຂົ້າໄປຮອດນະຄອນປາກເຊ ຍັງປະມານ 20 ປາຍກິໂລແມັດເນາະ ເພິ່ນກໍມີດ່ານເກັບເງິນ. ແຕ່ລະຂະໜາດຂອງລົດນີ້ກໍໜ້າຈະລາຄາແຕກຕ່າງກັນ. ຂອງເຮົາເປັນລົດຈິບນ້ອຍເນາະ ລົດຈິບນ້ອຍກໍເປັນ SUV ນ້ອຍ ລາຄາ 30,000 ກີບພີ່ນ້ອງ 30,000 ກີບ. ອັນນີ້ກໍເປັນດ່ານເກັບເງິນອີກຕື່ມດ່ານໜຶ່ງພີ່ນ້ອງ. ລອງໄປເບິ່ງວ່າເພິ່ນເກັບເທົ່າໃດຢູ່ດ່ານນີ້. ເທົ່າໃດຈ້ະ? 11. 11,000. ດ່ານນີ້ແມ່ນ 11,000 ກີບພີ່ນ້ອງ. ກະ 11,000 ກີບກະບໍ່ຫຼາຍເນາະ ແຕ່ວ່າດ່ານເມື່ອກີ້ນີ້ 30,000 ບໍ່ແນ່ໃຈວ່າເພິ່ນໄລ່ໄລຍະທາງຈາກໃສໄປໃສ. ກະຖືວ່າຄັນຜູ້ໃຊ້ລົດໃຊ້ຖະໜົນທາງນີ້ເປັນລາຍວັນນີ້ກະຖືວ່າແພງເນາະ. ລວມໆແລ້ວສອງດ່ານເນາະ ຖ້າໃຊ້ທາງເສັ້ນນີ້ ເພາະວ່າດ່ານສອງດ່ານນີ້ຢູ່ບໍ່ໄດ້ໄກກັນ. ຄັນໃຊ້ທາງເສັ້ນນີ້ກໍຕ້ອງໄດ້ຈ່າຍຢູ່ 41,000 ກີບພີ່ນ້ອງ. ແຍກນີ້ກໍຄືຖ້າໄປທາງຊ້າຍມືກໍຄືໄປທາງເມືອງໂຂງ. ເຮົາໄປຊື່ໆນີ້ກໍຖືວ່າເຂົ້າໄປໃນນະຄອນປາກເຊພີ່ນ້ອງ ຍັງແຕ່ 7-8 ກິໂລແມັດ ອອກຈາກນີ້ໄປຫາໃຈກາງເມືອງນະຄອນປາກເຊ. ກໍແປວ່າເສັ້ນທາງເລກທີ 16 ເນາະ ເຮົາມາແຕ່ທາງປາກຊ່ອງ ມາສິ້ນສຸດຢູ່ນີ້. ຕອນນີ້ເຮົາເຊື່ອມເຂົ້າມາທີ່ເສັ້ນທາງເລກທີ 13 ແລ້ວພີ່ນ້ອງເອີຍ. ກະເປັນເສັ້ນທາງຫຼວງແຫ່ງຊາດລະ ເສັ້ນທາງເລກທີ 13 ໃຕ້. ສະນັ້ນອອກຈາກນີ້ໄປຫາທ່າແຂກ ແຂວງຄຳມ່ວນ ເຮົາກໍຈະໃຊ້ເສັ້ນທາງເລກທີ 13 ນີ້ໄປເລີຍ. ຕອນນີ້ກໍຖືວ່າເຂົ້າມາເຂດໃນເມືອງນະຄອນປາກເຊພີ່ນ້ອງເອີຍ. ໄປນະຄອນຫຼວງວຽງຈັນກໍສາມາດລ້ຽວທາງຂວາມືນີ້ໄດ້ເຊັ່ນກັນ ຫຼືວ່າຈະໄປຊື່ໆຕາມທາງເລກທີ 13 ນີ້ ຜ່ານທາງສະໜາມບິນກໍໄດ້ເຊັ່ນກັນເນາະ. ຕອນນີ້ກໍຄືຫຼັງຈາກເຮົາພັກກິນເຂົ້າແປັບໜຶ່ງຢູ່ທີ່ນະຄອນປາກເຊ ກໍເລີ່ມເດີນທາງອອກພີ່ນ້ອງ ເລີ່ມໄປຕໍ່. ເປົ້າໝາຍກໍຄືທ່າແຂກ ມື້ນີ້ໜ້າຈະຮອດຄ່ຳແນ່ນອນ ເພາະວ່າອອກຈາກນະຄອນປາກເຊໄປຫາທ່າແຂກກໍໄລຍະທາງ 300 ກວ່າກິໂລແມັດພີ່ນ້ອງ ປະມານ 330 ປາຍກິໂລແມັດເນາະ. ກໍໄປເບິ່ງວ່າຈະໃຊ້ເວລາເທົ່າໃດ. ເມື່ອກີ້ເຮົາມາແຕ່ອັດຕະປື ມາຮອດນະຄອນປາກເຊກໍໃຊ້ເວລາໄປ 2 ຊົ່ວໂມງກວ່າ ເຂົ້າ 3 ຊົ່ວໂມງເນາະ ລວມທັງແວ່ພັກດື່ມກາເຟເລັກນ້ອຍ. ໂອເຄ ລຸຍຕໍ່ບາດນີ້ພີ່ນ້ອງ ລຸຍຕໍ່ ການເດີນທາງແສນຍາວໄກ. ກຳລັງອອກຈາກໂຕເມືອງພີ່ນ້ອງ ໄປສາລະວັນ 125 ສະຫວັນນະເຂດ 240 ນະຄອນຫຼວງວຽງຈັນ 660 ກິໂລແມັດ. ກໍຖືວ່າເສັ້ນທາງໃຫຍ່ສີ່ເລນ ມາສິ້ນສຸດຢູ່ຈຸດນີ້ເລີຍ. ຕໍ່ຈາກນີ້ໄປກໍເຂົ້າເສັ້ນທາງທຳມະດາ. ຄວາມຈິງແລ້ວຕອນອຸ່ນໃຈເດີນທາງເຂົ້າມາກໍໄດ້ຣີວິວຕອນຂາເຂົ້າມາແລ້ວພີ່ນ້ອງ. ສະນັ້ນອຸ່ນໃຈຈະຖ່າຍ ເປັນຈຸດເປັນຈຸດແບບຫ່າງໆໄປເນາະພີ່ນ້ອງເນາະ, ບໍ່ຊັ້ນຄລິບນີ້ມັນຈະຍາວເກີນໄປພີ່ນ້ອງເອີຍ. ຕອນນີ້ກໍຄືມາຮອດເຂດເມືອງຄົງເຊໂດນພີ່ນ້ອງເອີຍ. ຫຼັງຈາກຂີ່ລົດມາຕາມທາງກໍຖືວ່າສະດວກສະບາຍ, ມື້ນີ້ລົດກໍບໍ່ຫຼາຍເຊັ່ນເຄີຍ. ຖະໜົນຫົນທາງກໍຖືວ່າຢູ່ໃນສະພາບດີ, ແຕ່ວ່າທາງນີ້ຍັງເປັນທາງເກົ່າເນາະ. ກໍຖ້າທຽບໃສ່ເພິ່ນ ຈຸດເພິ່ນຂະຫຍາຍທາງຕື່ມປູໃໝ່ກໍຄືເລີ່ມພຸ້ນແຫຼະ ສະຫວັນນະເຂດພຸ້ນແຫຼະໄປພີ່ນ້ອງ. ແຕ່ວ່າເຂດນີ້ກໍຍັງເປັນທາງເກົ່າຢູ່, ແຕ່ພື້ນຜິວຖະໜົນຍັງດີ ດີຫຼາຍ. ແຕ່ວ່າຕອນນີ້ກໍຄືຟ້າມືດຟ້າມົວ, ຝົນຊິມາອີກຕື່ມແລ້ວ. ຕົກກໍບໍ່ມີບັນຫາເນາະພີ່ນ້ອງເອີຍ, ແຮ່ງຊິເຢັນສະບາຍໃນການເດີນທາງ. ເບິ່ງກັນໄປຕໍ່ພີ່ນ້ອງ, ເບິ່ງກັນໄປຕໍ່. ຝົນມາແລ້ວພີ່ນ້ອງ, ຝົນມາແລ້ວ. ຈຸດນີ້ຄືມາຮອດກໍຍັງເປັນເຂດເມືອງຄົງເຊໂດນ, ແຕ່ວ່າລ້ຽວຂວາເຂົ້າໄປກໍຄືໄປສາລະວັນນັ້ນເອງເນາະ, 70 ກິໂລແມັດອອກຈາກນີ້ໄປພີ່ນ້ອງເອີຍ. ພໍດີຝົນມາຕ້ອນຮັບ. ຈຸດນີ້ກໍເປັນຈຸດທີ່ວ່າເຂົາເຈົ້າຂາຍປີ້ງໄກ່ພີ່ນ້ອງເອີຍ, ປີ້ງໄກ່ໜ້າປົງ, ອັນນີ້ແຫຼະປີ້ງໄກ່ໜ້າປົງ ເຫຼົ້າຂາວຄົງເຊໂດນ ເຕັມສອງຂ້າງທາງເນາະ. ພໍດີຝົນມາຕ້ອນຮັບ. ຍິນດີຕ້ອນຮັບສູ່ເມືອງລະຄອນເພັງ, ເຂົ້າສູ່ເມືອງລະຄອນເພັງ ອອກຈາກເມືອງຄົງເຊໂດນ. ເມື່ອກີ້ນີ້ຝົນຕົກ, ຕອນນີ້ຖືວ່າບໍ່ຕົກເລີຍເຂດນີ້ ເພາະວ່າສອງຂ້າງທາງຍັງແຫ້ງ, ຍັງມີຂີ້ຝຸ່ນຢູ່, ແຕ່ວ່າກໍມາຍ່ອຍໆໜ້ອຍໜຶ່ງລະ. ໜ້າຈະຕົກຢູ່, ທາງໜ້າພຸ້ນກະມືດເຕັມທີ່. ບ້ານເຕົາຖ່ານພີ່ນ້ອງ, ບ້ານເຕົາຖ່ານໜຶ່ງ ກະແປວ່າຕ້ອງມີບ້ານເຕົາຖ່ານສອງເນາະ. ການຂັບຂີ່ຢູ່ເສັ້ນທາງບ້ານເຮົາກະແບບນີ້ແຫຼະພີ່ນ້ອງ, ຕ້ອງໄດ້ລະມັດລະວັງຝູງງົວຄວາຍ ໝູໝາເປັດໄກ່ຕາມທາງ. ປາດໂທ້ພີ່ນ້ອງເອີຍ, ສັງເກດເບິ່ງທາງໜ້າພຸ້ນພີ່ນ້ອງ. ວ້າວ ໜ້າຈະແມ່ນຝົນແຫຼະມາຫັ້ນນະພີ່ນ້ອງ, ທັງມືດທັງດຳ. ວ້າວ ກໍຖືວ່າຕອນນີ້ກໍຍັງບໍ່ໄດ້ຄ່ຳເທື່ອນະ, ຫາກະປະມານ 4 ໂມງ 4 ໂມງປາຍໜ້ອຍໜຶ່ງ, ຕາເວັນກໍຍັງບໍ່ທັນຕົກດິນ, ແຕ່ວ່າສັງເກດເບິ່ງທາງໜ້ານີ້ ຝົນໜ້າຈະແຮງພໍສົມຄວນລະ. ມືດໝົດເລີຍ, ແຕ່ກໍງາມໄປອີກແບບເນາະ, ແບບແປກໆ ທ້ອງຟ້າ. ບາງຄັ້ງເບິ່ງແບບນີ້ກໍເປັນຕາຢ້ານຢູ່. ການເດີນທາງພີ່ນ້ອງເອີຍ ຕ້ອງເຈີທຸກສິ່ງທຸກຢ່າງ ພ້ອມຮັບເນາະ, ພ້ອມຮັບມື ບໍ່ວ່າຈະຝົນຈະລົມພີ່ນ້ອງ. ກໍຖືວ່າເຂົ້າມາເຂດມືດໆ ເມື່ອກີ້ນີ້ພີ່ນ້ອງ, ກໍພໍດີຝົນລົງມາ, ຄິດວ່າຊິແຮງ ແຕ່ບໍ່ແຮງປານໃດ, ແຕ່ວ່າມືດປານມື້ຄ່ຳເລີຍແຫຼະ. ເພາະວ່າຕອນນີ້ຫາກະ 4 ໂມງເຄິ່ງ 5 ໂມງຫຍັງ, ຄວາມຈິງແລ້ວຕາເວັນກໍຍັງບໍ່ທັນຕົກເທື່ອ, ແຕ່ກໍມືດໆ ເຂດບ້ານໂນນສະຫວ່າງ. ກ້າວເຂົ້າສູ່ແຂວງສະຫວັນນະເຂດພີ່ນ້ອງ, ຫຼັງຈາກຂ້າມນ້ຳເຊບັ້ງນວນເນາະ, ຂ້າມຂົວເຊບັ້ງນວນມາ ກໍກ້າວເຂົ້າສູ່ແຂວງສະຫວັນນະເຂດ. ທ້ອງຟ້າ ແຕ່ວ່າຝົນຍັງຕົກຢູ່ ຍ່ອຍໆຢູ່ພີ່ນ້ອງເອີຍ, ຝົນຍັງຕົກ ແຕ່ກໍຍັງບໍ່ຄ່ຳເທື່ອຕອນນີ້, ມືດຝົນ. ທ້ອງຟ້າງາມເລີຍເນາະ. ໄປຕໍ່ ໄປຕໍ່ພີ່ນ້ອງເອີຍ, ຍັງຫຼາຍກິໂລແມັດຢູ່. ຕ ຕອນນີ້ຕັດພາບມາທີ່ກາຍສາມແຍກ ເຂົ້າໄປສະຫວັນນະເຂດມາເນາະ ກໍຄືເຮົາມາຕາມເສັ້ນທາງເລກທີ 13 ກໍຍັງປະມານ 21 22 ກິໂລແມັດ ຊິໄປຮອດເຊໂນພີ່ນ້ອງ. ຫຼັງຈາກຜ່ານຟ້າຜ່ານຝົນມາຕາມທາງ ກໍຖືວ່າຊິມາຄ່ຳຢູ່ເຂດນີ້ແຫຼະ ຄ່ຳຢູ່ເຂດເຊໂນ. ຫຼັງຈາກນັ້ນເຮົາກໍຈະໄປຕໍ່ພີ່ນ້ອງ ບໍ່ຮອດທ່າແຂກບໍ່ຍອມເນາະມື້ນີ້ເນາະ ຄ່ຳເລີຍ. ໄປຮອດທ່າແຂກພຸ້ນກໍໜ້າຈະມືດເລີຍແຫຼະ ຕອນນີ້ກໍເລີ່ມຊິມືດລະ ຕາເວັນພໍດີລັບຂອບຟ້າເລີຍຕອນນີ້ພີ່ນ້ອງ. ຫຼັງຈາກຜ່ານຟ້າຜ່ານຝົນມາພີ່ນ້ອງເອີຍ ເຮົາກໍຕັດພາບມາທີ່ເຊໂນເນາະ ຕອນນີ້ມາຮອດເຊໂນ. ຖ້າລ້ຽວຊ້າຍໄປກໍຄືເຂົ້າໄປທີ່ສະຫວັນນະເຂດ ເມືອງໄກສອນເນາະພີ່ນ້ອງ. ເຮົາຈະລ້ຽວຂວາໄປນີ້ເພື່ອໄປທ່າແຂກພີ່ນ້ອງເອີຍ. ອອກຈາກເຊໂນເຂົ້າໄປສະຫວັນນະເຂດ ໄປໃນເມືອງກໍມີແຕ່ 30 ປາຍກິໂລແມັດ. ພໍດີມືດເລີຍພີ່ນ້ອງ ເຮົາກໍໃຊ້ເວລາຫຼາຍພໍສົມຄວນນະ ອອກຈາກອັດຕະປືມາ ກໍຈົນຄ່ຳພີ່ນ້ອງເອີຍ ກໍໃຊ້ເວລາໄປຫຼາຍຊົ່ວໂມງ ເພາະວ່າກໍລວມແວ່ມາຕາມທາງ ຖ່າຍຮູບຖ່າຍຮອຍ ກິນເຂົ້າ ກໍຖືວ່າຄ່ອຍເພີນມາເນາະ. ຢ່າງໜ້ອຍກໍຍັງອີກຕື່ມ ຢ່າງໜ້ອຍກໍ 2 ຊົ່ວໂມງພຸ້ນແຫຼະ ອອກນີ້ໄປ ເພາະວ່າເປັນຕອນຄືນແດ່ ຍັງປະມານ 99 ກິໂລແມັດ ອອກຈາກນີ້ໄປຫາທ່າແຂກພີ່ນ້ອງ. ເນື່ອງຈາກວ່າທ້ອງຟ້າມືດແລ້ວພີ່ນ້ອງ ອາດຈະຕັດພາບໄປທີ່ທ່າແຂກເລີຍເນາະ ອອກຈາກນີ້. ສະນັ້ນໄປເຈີກັນຢູ່ທ່າແຂກເລີຍວ່າຈະເປັນຈັ່ງໃດ. ໃນທີ່ສຸດກໍມາຮອດແລ້ວທ່າແຂກພີ່ນ້ອງເອີຍ. ເດີນທາງມື້ນີ້ຖືວ່າຍາວທີ່ສຸດເລີຍ ຕັ້ງແຕ່ອອກຈາກບ້ານມາເນາະ 10 ປາຍວັນ ມື້ນີ້ຖືວ່າເປັນມື້ທີ່ເດີນທາງໄກສຸດ. ອອກຈາກອັດຕະປືມາທ່າແຂກເກືອບ 500 ກິໂລແມັດ ຢ່າງໜ້ອຍໜຶ່ງໄລ່ວ່າເປັນ 500 ແຫຼະພີ່ນ້ອງ. ຖືວ່າໃຊ້ເວລາໄປຫຼາຍພໍສົມຄວນນະ 10 ຊົ່ວໂມງ 11 ຊົ່ວໂມງ ລວມທັງແວ່ມາຕາມທາງ. ບາງຄັ້ງບາງບ່ອນກໍຝົນຕົກ ຂີ່ໄວບໍ່ໄດ້ພີ່ນ້ອງ. ຕອນນີ້ກໍມາຮອດທ່າແຂກເປັນທີ່ຮຽບຮ້ອຍ ແຕ່ວ່າມາຮອດຕອນຄ່ຳເນາະ ຝົນກໍຍັງຕົກຢູ່ຕອນນີ້. ກໍຊິປະມານນີ້ເນາະ ການເດີນທາງພີ່ນ້ອງ. ສະພາບຖະໜົນຫົນທາງກໍຖືວ່າຂີ່ໄດ້ປົກກະຕິ ກໍບໍ່ເຖິງວ່າມີຂຸມເນາະ ມີແຕ່ບາງບ່ອນເລັກນ້ອຍ ແລ້ວກໍບາງບ່ອນກໍກຳລັງຢູ່ໃນການກໍ່ສ້າງ. ໂອເຄພີ່ນ້ອງ ກໍຊິປະມານນີ້. ຈັ່ງໃດກໍຄືເກົ່າເນາະ ຂອບໃຈທຸກໆທ່ານ ທຸກໆຄົນທີ່ເຂົ້າມາຕິດຕາມ ແລະ ຮັບຊົມ. ກໍຫວັງວ່າຄົງຈະເຈີກັນຄລິບຕໍ່ໄປ. ສຳລັບຄລິບຕໍ່ໄປ ມື້ອື່ນເນາະ ອຸ່ນໃຈຈະພາໄປເບິ່ງຖ້ຳພີ່ນ້ອງ ຖ້ຳງາມສຸດຕອນນີ້ເນາະ ກຳລັງເປັນກະແສ ກໍລອງໄປເບິ່ງນຳກັນວ່າຊິແມ່ນຖ້ຳໃດ. ໂອເຄ ເຈີກັນຄລິບຕໍ່ໄປ. ມື້ນີ້ຂໍພັກເບຣກຢູ່ນີ້ກ່ອນພີ່ນ້ອງເອີຍ. ເຈີກັນ Good night ບາຍບາຍພີ່ນ້ອງ.